ຄວາມສຳຄັນຂອງພະທາດຫຼວງ ທີ່ເປັນມິ່ງຂວັນຂອງປວງຊົນລາວມາເປັນເວລາ 400 ກວ່າປີແລ້ວ. ພະທາດຫຼວງວຽງຈັນເປັນເຈດີທີ່ມີຮູບຊົງ ສິລະປະສະຖາປັດຕະຍະກຳສິນ ສະຫງ່າງາມ, ສີຄຳເຫຼື້ອມ, ສ່ອງແສງເປັ່ງປະກາຍແວວວາວ, ຕັ້ງໂດດເດັ່ນເປັນປູຊະນີຍະສະຖານບູຮານ ອັນເປັນສັນຍະລັກຂອງລາວ, ເປັນທີ່ບັນຈຸພະບໍລົມມະຫາສາລີລິກະທາດ ແລະ ຄຳສັ່ງສອນຂອງພະອະຫັນຕາສຳມາສຳພຸດທະເຈົ້າ ແລະ ເປັນສູນລວມຈິດໃຈຂອງປວງຊົນລາວທັງຊາດ. ປະດິດສະຖານເປັນສະຫງ່າລາສີ ເອກອ້າງແກ່ນະຄອນຫຼວງວຽງຈັນ, ເມືອງເອກລືນາມ ທີ່ມີຄວາມຈະເລີນຮຸ່ງເຮືອງມາແຕ່ອະດີດ, ເທິງຝັ່ງແມ່ນ້ຳຂອງ ໃນດິນແດນຂອງລາວ ແລະ ພວມໄດ້ຮັບການພັດທະນາຈະເລີນເຕີບໃຫຍ່ຢ່າງວ່ອງໄວ ທັງທາງດ້ານເສດຖະກິດ ແລະ ວັດທະນະທຳສັງຄົມ. ຊາວລາວທຸກຍຸກທຸກສະໄໝ ໄດ້ເອົາໃຈໃສ່ທະນຸບຳລຸງ ແລະ ປົກປັກຮັກສາ, ຂາບໄຫວ້ສັກກາລະບູຊາ ແລະ ເຮັດບຸນສິນກິນທານ ສະເຫຼີມສະຫຼອງເປັນປະຈຳທຸກປີ. ດ້ວຍຄວາມເຊື່ອຖືສັດທາ, ດ້ວຍຮີດຄອງປະເພນີ, ພິທີກຳອັນງົດງາມ ແລະ ຍິ່ງໃຫຍ່, ເຊິ່ງຄວນແກ່ການສຶກສາຮຽນຮູ້ ແລະ ປົກປັກຮັກສາສືບທອດ, ເສີມຂະຫຍາຍໃຫ້ຍືນຍົງຖາວອນຕະຫຼອດໄປ. ການສ້າງພະທາດຫຼວງນີ້, ພະເຈົ້າໄຊຍະເສດຖາທິລາດ ຊົງຖືເອົາຕາມຄະຕິມະຫາກາລະກະທຳ, ຄືການລວມອົງແຫ່ງທຳອັນຍິ່ງໃຫຍ່ຂອງພະສຳມາສຳພຸດທະເຈົ້າທັງຫຼາຍ, ຫຼື ຮຽກອີກຢ່າງໜຶ່ງວ່າ ໂພທິສັດຕະທຳ, ໝາຍເຖິງທຳຂອງພະໂພທິສັດ ຜູ້ບຳເພັນປາລະມີເພື່ອໂພທິຍານ. ພະພຸດທະເຈົ້າທຸກໆພະອົງ ເມື່ອປາຖະໜາຈະຕັດສະຮູ້ ຈະຕ້ອງບຳເພັນປາລະມີທັງ 10 ປະການນີ້ໃຫ້ເຕັມບໍລິບູນ ຄື: ໜຶ່ງ, ທານ ຄືການໃຫ້, ການເສຍສະຫຼະ. ສອງ, ສິນ ຄືການຮັກສາກາຍ, ວາຈາ, ໃຈ ໃຫ້ຕັ້ງຢູ່ໃນສິນ, ຫຼັກທຳຄຳສອນ. ສາມ, ເນກຂຳມະ ຄືການອອກບວດ. ສີ່, ປັນຍາ ຄວາມຮອບຮູ້ ຫຼື ຄວາມຢັ່ງຮູ້ເຫດຜົນ. ຫ້າ, ວິລິຍະ ຄວາມພຽນ ຫຼື ຄວາມກ້າຫານບາກບັ່ນ. ຫົກ, ຂັນຕິ ຄວາມອົດທົນ. ເຈັດ, ສັດຈະ ຄວາມຈິງ ຄືເວົ້າຈິງ, ເຮັດຈິງ ແລະ ຈິງໃຈ. ແປດ, ອະທິສະຖານະ ຄວາມຕັ້ງໃຈໝັ້ນ. ເກົ້າ, ເມດຕາ ຄວາມຮັກແພງ ຄືຄວາມປາຖະໜາດີ, ໄມຕີຈິດ. 10, ອຸເບກຂາ ການປ່ອຍວາງ ຄືຄວາມທຳໃຈໃຫ້ສະຫງົບຮາບພຽງສະເໝີ. ເມື່ອການສ້າງພະທາດຫຼວງສຳເລັດແລ້ວ, ພະເຈົ້າໄຊຍະເສດຖາທິລາດ ແລະ ເສນາອາມາດ, ລາຊະມົນຕີ ແລະ ພະສັງຄະເຈົ້າທັງຫຼາຍ ຈຶ່ງໄດ້ພ້ອມກັນຖວາຍພະນາມພະມະຫາເຈດີ ຕາມສຸວັນນະຈາລຶກນັ້ນວ່າ ພະທາດໂລກະຈຸລາມະນີ ມະຫາລັດຕະນະເຈດີ ເຊິ່ງມີຄວາມໝາຍວ່າ ພະທາດແກ້ວດວງປະເສີດອັນຍອດຍິ່ງຂອງໂລກ. ສຳລັບຄວາມໝາຍຂອງຊື່ ແລະ ທີ່ຕັ້ງຂອງພະທາດຫຼວງນັ້ນ ໄດ້ກ່າວໄວ້ຄື ຊື່ຂອງພະທາດກໍດີ, ທີ່ຕັ້ງຂອງພະທາດກໍດີ, ພະເຈົ້າໄຊຍະເສດຖາທິລາດ ໄດ້ຖືເອົາຕາມແບບພະທາດເກດແກ້ວລັດຕະນະມະນີ ເຊິ່ງມີການກ່າວເຖິງໃນຄຳພີໄຕພູມ ແລະ ເລື່ອງລາວຕ່າງໆໃນພຸດທະສາສະໜາວ່າ ຄັ້ງໜຶ່ງພະພຸດທະເຈົ້າໄດ້ສະເດັດຂຶ້ນໄປໄຫວ້ພະມານດາ ຜູ້ເຊິ່ງໄດ້ໄປເກີດຢູ່ສະຫວັນຊັ້ນດຸສິດ. ພະອົງໄດ້ທອດພະເນດເຫັນເຈດີລູກໜຶ່ງທີ່ພະອິນໄດ້ສ້າງຂຶ້ນ ເພື່ອບັນຈຸເກດ ຫຼື ຜົມຂອງພະພຸດທະເຈົ້ານັ້ນເອງ. ພະເຈດີນັ້ນຕັ້ງຢູ່ທີ່ຈ້າຍພູ ແລະ ມີຊື່ວ່າ ເຈດີເກດແກ້ວລັດຕະນະມະນີ. ເຊິ່ງໃນເວລາອອກບວດ, ເຈົ້າຊາຍສິດທັດຖະໄດ້ຕັດເກດຂອງຕົນ ແລະ ປ່ອຍຂຶ້ນໄປໃນອາກາດ ດ້ວຍຕັ້ງຈິດອະທິຖານເປັນພະພຸດທະເຈົ້າ ແລະ ສ່ຽງທາຍວ່າ ຖ້າຈະສົມປະສົງ ຂໍໃຫ້ຜົມທີ່ຕັດອອກ ຈົ່ງຢ່າຕົກລົງພື້ນ. ພະອິນຮັບຮູ້ເຖິງຄຳອະທິຖານນັ້ນ ຈຶ່ງສະເດັດລົງມາຮັບເອົາຜົມ ແລະ ນຳໄປບັນຈຸໄວ້ໃນພະເຈດີ. ຜູ້ມີບຸນໄປເກີດໃນຊັ້ນດຸສິດ ຈຶ່ງສາມາດໄປໄຫວ້ທາດນີ້ໄດ້. ດັ່ງນັ້ນ, ດ້ວຍຄວາມເຊື່ອຖືອັນນີ້, ເມື່ອຄົນເສຍຊີວິດແລ້ວ, ເພິ່ນຈຶ່ງນຳດອກບົວສາມດອກ ຫຼື ດອກໄມ້ທູບທຽນ ມາມັດໃສ່ມືໃຫ້ ເພື່ອນຳໄປໄຫວ້ພະທາດດັ່ງກ່າວຢູ່ບົນສະຫວັນ. ດ້ວຍສັດທາອັນແຮງກ້າ, ພະເຈົ້າໄຊຍະເສດຖາທິລາດ ຈຶ່ງຊົງສ້າງພະທາດຫຼວງໃຫ້ຢູ່ໃນທີ່ຕັ້ງຄ້າຍຄືກັບພະທາດລັດຕະນະມະນີໃນສະຫວັນຊັ້ນດຸສິດ ແລະ ນຳເອົາຊື່ນັ້ນມາໃສ່ໃຫ້ພະທາດທີ່ພະອົງສ້າງຂຶ້ນໃນໂລກວ່າ ພະທາດໂລກະຈຸລາມະນີມະຫາລັດຕະນະເຈດີ, ເຊິ່ງແປວ່າ ພະທາດເກດແກ້ວອັນຍອດຍິ່ງໃນໂລກ. ແຕ່ຄົນທັງຫຼາຍເຫັນວ່າເປັນພະທາດໃຫຍ່, ຈຶ່ງນິຍົມຮຽກງ່າຍໆໃນພາສາລາວວ່າ ທາດຫຼວງ. ເພາະເປັນທາດໃຫຍ່ ແລະ ເປັນສົມບັດອັນລ້ຳຄ່າຂອງສ່ວນລວມນັ້ນເອງ. ແລະ ພ້ອມກັນກັບການສ້າງພະທາດຫຼວງນັ້ນ, ພະເຈົ້າໄຊຍະເສດຖາທິລາດກໍໄດ້ສ້າງວັດໄວ້ທັງສີ່ດ້ານອ້ອມພະທາດ. ມາຮອດດຽວນີ້ຍັງເຫຼືອແຕ່ສອງວັດ ຄືວັດທາດຫຼວງເໜືອ ແລະ ທາດຫຼວງໃຕ້. ເມື່ອສຳເລັດແລ້ວ, ພະອົງກໍໄດ້ຈັດພິທີເຮັດບຸນສະເຫຼີມສະຫຼອງພະມະຫາເຈດີເປັນການໃຫຍ່ຕະຫຼອດ 7 ມື້ 7 ຄືນ, ອັນໄດ້ກາຍມາເປັນບຸນປະເພນີພະທາດຫຼວງວຽງຈັນໃນເດືອນ 12 ເພັງຂອງທຸກໆປີ. ໃນງານສະຫຼອງພະທາດມະຫາເຈດີນີ້, ພະເຈົ້າໄຊຍະເສດຖາທິລາດໄດ້ຊົງບຳເພັນພະລາຊະກຸສົນຢ່າງໃຫຍ່ຫຼວງ, ໂດຍມີການຖວາຍຂ້າທາດບໍລິວານຈຳນວນຫຼວງຫຼາຍ, ພ້ອມກັບມອບດິນນາ, ທົ່ງບຶງທາດຫຼວງໃຫ້ຂ້າທາດເຮັດໄຮ່ໃສ່ນາ. ຂ້າພະທາດເຫຼົ່ານັ້ນໄດ້ແຜ່ຜາຍອອກກາຍມາເປັນຊາວບ້ານທາດຫຼວງ, ປ່າມ່ວງ, ນາໄຊ, ສີສັງວອນໃນຊຸມື້ນີ້. ທັງນີ້ເພື່ອໃຫ້ພະສົງ ແລະ ຂ້າພະທາດເປັນຜູ້ອຸປະຖາກບົວລະບັດຮັກສາພະທາດ. ພ້ອມນີ້ພະອົງກໍໄດ້ແຈກທານແກ່ຍາຈົກ, ວານິພົກ, ຄົນຂໍທານ ແລະ ເຫຼົ່າສະມະນະສີພາມ ເພື່ອອຸທິດກຸສົນເຖິງພະລາຊະບິດາ, ພະມານດາ, ພະໄອຍະກາ ແລະ ສັບພະສັດທັງຫຼາຍ. ກະສັດລ້ານຊ້າງມີລາຊະປະເພນີທານຂ້ອຍ ຫຼືວ່າຂ້າ, ເຊິ່ງປະຕິບັດມາແຕ່ອະດີດ, ດັ່ງປາກົດໃນປະຫວັດສາດການສ້າງທາດປະທຸມ ຫຼວງພະບາງ ສະໄໝພະເຈົ້າວິສຸນນະລາດ, ປະຫວັດທາດພະນົມ, ທາດອີງຮັງ, ປະຫວັດພະທາດໂພນ ສະຫວັນນະເຂດ ສະໄໝພະເຈົ້າໂພທິສາລະລາດ ແລະ ປະຫວັດການສ້າງວັດສີສະເກດ ສະໄໝພະເຈົ້າອະນຸວົງ ເປັນຕົ້ນ. ຕໍ່ຈາກນັ້ນ, ພະເຈົ້າໄຊຍະເສດຖາທິລາດຍັງໄດ້ສ້າງສະຖູບເຈດີ ທັງພະອາຮາມອື່ນໆທີ່ສຳຄັນຂຶ້ນອີກຫຼາຍແຫ່ງ ເປັນຕົ້ນວ່າ ໜຶ່ງ ວັດປ່າລືສີສັງຫອນ ຫຼື ວັດສີສັງວອນ. ສອງ ສ້າງທາດອຸມົງກວມເອົາພະທາດເກົ່າຂອງພະອະລະຫັນຕາເຈົ້າທີ່ວັດປ່າພຸດທະວົງສາ, ເຊິ່ງກໍຄືວັດພຸດທະວົງສາໂສກປ່າຫຼວງໃນປັດຈຸບັນນີ້. ສາມ ສ້າງວັດປ່າກັນທອງ, ເຊິ່ງເຂົ້າໃຈວ່າແມ່ນບ່ອນຮ່ອງທອງແຫ່ງໜຶ່ງໄວ້. ສີ່ ສ້າງພະທາດບັງພວນ ແລະ ຫ້າ ສ້າງພະທາດຖິ່ນຊ້ອຍເມືອງປາກງື່ມ. ຕໍ່ມາພະອົງກໍໄດ້ລົງໄປສ້າງພະທາດສີໂຄດຕະບອງທີ່ເມືອງທ່າແຂກ. ພະທາດຫຼວງວຽງຈັນມີຄວາມສຳຄັນໃນທາງພຸດທະສາສະໜາ ເພາະເປັນບ່ອນບັນຈຸຝຸ່ນອັດຖິຂອງພະສຳມາສຳພຸດທະເຈົ້າ, ເຊິ່ງໃນສະໄໝພະເຈົ້າອະໂສກມະຫາລາດ ຜູ້ຄອງຊົມພູທະວີບ ຫຼື ອິນເດຍ ໄດ້ແຕ່ງໃຫ້ພະອະລະຫັນຫ້າພະອົງ ນຳເອົາສາລີລິກະທາດ ຫຼື ຝຸ່ນອັດຖິຂອງພະພຸດທະເຈົ້າ ໃສ່ອູບມາຝັງໄວ້ທີ່ພູເຂົາຫຼວງ ຫຼື ທີ່ພະທາດຫຼວງວຽງຈັນໃນປັດຈຸບັນນີ້, ແລ້ວປັກຫຼັກໝາຍເສົາອະໂສກສີ່ຫຼ່ຽມ ສູງປະມານ 2 ແມັດໝາຍໄວ້. ເຊິ່ງປັດຈຸບັນຫຼັກເສົາອະໂສກແມ່ນຢູ່ຖານທີ 2 ຂອງພະທາດຫຼວງ, ເໜືອພະທາດສີທຳມະຫາຍໂສກ. ສຳລັບຢູ່ໃນຖານທີ 4 ຂອງພະທາດຫຼວງນັ້ນ ແມ່ນສູງກວ່າໜ້າດິນ 16.93 ແມັດ, ເປັນສ່ວນຈອມຂອງພະທາດຫຼວງ. ເລີ່ມຈາກລຸ່ມຂຶ້ນເທິງ ມີກີບດອກບົວຈູມດ້ານລະແປດໃບ, ລວມເປັນ 32 ໃບ. ຮູບແອວຂັນປະດັບດ້ວຍລາຍເສັ້ນຫຼ່ຽມສາກ, ບົວຄວ່ຳ, ບົວຫງາຍ, ສະຫຼັບກັນຂຶ້ນເມືອຈົນຮອດອົງພະທາດ ອັນມີຊັ້ນຮອງຮັບເປັນຮູບຄາງໝູສີ່ຫຼ່ຽມ, ຕໍ່ດ້ວຍຮູບໝາກເບັງສີ່ຫຼ່ຽມ ຄ້າຍຄືໝາກເບັງເຮືອຊ່ວງ ຫຼື ຊ່ວຍດວງປີ, ເຊິ່ງເປັນຮູບທີ່ອ່ອນຊ້ອຍ ແລະ ບານປາຍທີ່ຈອມອອກເປັນສີ່ແງ່ມ. ຢູ່ທີ່ນີ້ເພິ່ນໄດ້ຕິດລູກແກ້ວນາງຝານໄວ້ 13 ລູກ, ສີຂາວໃສອົມຊົມພູ. ສູງສຸດແມ່ນຍອດພະທາດທີ່ພົ່ນພຸ່ງຂຶ້ນຟ້າງາມຕະການຕາ. ທັງໝົດນີ້ເປັນສິລະປະຊັ້ນເອກຂອງຍຸກສະໄໝແຫ່ງອານາຈັກລາວລ້ານຊ້າງໂດຍແທ້, ເຊິ່ງອົງພະທາດຫຼວງແມ່ນສູງ 45 ແມັດ. ແລະ ທີ່ຜ່ານໄປທັງໝົດນັ້ນກໍຄືການສ້າງສາວັດວາອາຮາມພຸດທະສາສະໜາໃນສະໄໝຂອງພະເຈົ້າໄຊຍະເສດຖາທິລາດ, ລວມທັງຄຸນຄ່າອັນສູງສົ່ງຂອງພະທາດຫຼວງວຽງຈັນ ທີ່ເປັນມໍລະດົກອັນລ້ຳຄ່າຂອງຊາດ ທີ່ຈະຮຸ່ງເຮືອງຄູ່ບ້ານຄູ່ເມືອງຂອງຊາດລາວຕະຫຼອດກາລະນານ.